ໂອ້ ມາກິນເຂົ້າປຽກເຝີນີ້ ມາກິນເຂົ້າປຽກເຝີນີ້. ໂອ້ ຣີວິວກິນເຂົ້າປຽກເຝີ ໂອ້ ກອງ ຢາກຫຍັງ? ດີແຕ່ວ່າໄດ້ເຂົ້າກ່ອງເວີຍ ກິນເຝີເວີຍ ເຂົ້າກ່ອງກິນເຝີນີ້. ເຝີຖ້ວຍໜຶ່ງເທົ່າໃດນີ້? ສອງ ເອົາສອງຖ້ວຍນີ້ແຫຼະ. ມາສອງຄົນກິນສອງຖ້ວຍ. ໂດຍ ສອງຖ້ວຍ. ແລ້ວຖົ່ວງອກມາແຕ່ຍ່າງວາງໄວ້ແດ່. ຖ່າຍເຈົ້າຂອງຮ້ານເນາະ ມື້ນີ້ຣີວິວຮ້ານກ່ອນ ມື້ນີ້ຣີວິວຮ້ານ ສາວ. ມາກິນເຝີເດີ ມາກິນເຝີເດີ ມື້ນີ້ເດີ ຫິວເຂົ້າມາກິນເຝີ ບໍ່ໄດ້ກິນເຂົ້າໝົດມື້ ກໍເລີຍມາກິນເຝີ. ນີ້ ກິນເຝີ. ອອກຖ່າຍວິດີໂອ ລົງອັນນັ້ນ ຣີວິວຮ້ານເດ້ ຣີວິວຮ້ານ ຣີວິວຮ້ານມັນ. ເບິ່ງ ເບິ່ງຜູ້ສາວ. ບໍ່ຢາກດັງບໍ່ ຊິລົງຄລິບນີ້. ເບິ່ງນີ້ ເບິ່ງນີ້ ສາວກິນເຝີ. ໂອ້ຍ ຈະອາຍກ້ອງເຮັດຫຍັງ? ອາຍກ້ອງເຮັດຫຍັງ? ອາຍຫຍັງກ້ອງເວີຍ? ສາວແອບອາຍ ຍັງອາຍຢູ່. ມັນອາຍກ້ອງ ຈັກມັນຊິອາຍຫຍັງ. ຕະຫຼາດສະໜາມໄຊ ຕະຫຼາດສະໜາມໄຊ ນີ້ເບິ່ງ ຄືບັນຍາກາດຕະຫຼາດສະໜາມໄຊ. ຣີວິວທາງສະໜາມໄຊ ຄືບັນຍາກາດ. ມາກິນເຝີນຳກັນເດີມື້ນີ້ເດີ ຫິວເຂົ້າ ບໍ່ໄດ້ກິນເຂົ້າໝົດມື້. ອຸ້ຍ ຫິວເຂົ້າແຮງເວີຍ. ຈັກໜ້ອຍໄປເບິ່ງເດີ ເວົ້າຕ່າງ ເບິ່ງຢູ່ໃນອັນນັ້ນເດີ ຢູ່ໃນຢູທູບນີ້ນະ ຊິລົງຢູທູບ. ນີ້ຜູ້ສາວກິນ ສາວກິນນີ້ແຫຼະ ກິນເຝີ. ມາກັບໝູ່ສອງຄົນແລ້ວມື້ນີ້ ຣີວິວ. ເບິ່ງຜູ້ສາວເດີ ສາວໄຂ່ທູ. ເຊົານາ. ຈັກຮ້ານຫຍັງແລ້ວບໍ່ຮູ້ນີ້ ຊື່ຮ້ານຈັກແນວໃດ ວ່າຊິຣີວິວຮ້ານ. ເອົາບໍ່ລາຄາທີ່ຖາມ ເອົາບໍ່ລາຄາເກົ່າຕົວນັ້ນ ລາຄາ ລາຄາເກົ່າຕົວນີ້ ຕົວນີ້ລາຄາເກົ່າ. ຕົວນີ້ພາສາອາຍກ້ອງ ລາຄາໃໝ່ນີ້ 35. ກິນຜູ້ດຽວແນ່ ຈັ່ງໃດມັນກໍແຊບຢູ່ແລ້ວ ຄົນແບບມັນແຊບກ່ອນນະ ກໍຈະໄດ້ກໍແຊບຢູ່ແລ້ວ. ພາບບັນຍາກາດຄື ວິທີການປຸງ ວິທີການປຸງຄືຕາມຂັ້ນຕອນມັນ. ຣີວິວໃຫ້ມັນຖືກສູດແດ່ເດີ ຖືກຈັກບໍ່ ຣີວິວບໍ່ໄດ້ ຊ່ວງນີ້ ຊ່ວງຫິວເຂົ້າ ຊ່ວງຫິວເຂົ້າ ບໍ່ແມ່ນຊ່ວງບໍ່ຫິວເດ້. ຫິວເຂົ້າຄືບໍ່ກິນເຂົ້າ? ໂອ້ຍ ຄົນບໍ່ມັກກິນນະ ຄົນມັກກິນແຕ່ເບຍ ຊ່ວງນີ້ນະ. ຫິວເຂົ້າແລ້ວມາກິນເຝີ. ກິນຕ້ອງກິນເຝີແທນເຂົ້າກໍໄດ້. ຣີວິວການເຄື່ອງປຸງ. ສາມເທື່ອໄດ້ກິນຫຳຕົວນີ້ ສາມສີ່ເທື່ອ ເຄີຍກິນຫຳຕົວນີ້. ໝາກເຜັດຄືວ່າຫຼາຍແທ້ຢູ່ໃນນີ້ ກິນເບິດຢູ່ບໍ່? ໂອ້ ບັກແດງໆພຸ້ນນະ ໂອ້ ໂອ້ ຄັກເວີຍ ແດງໆພຸ້ນນະ ໂອ້ ກິນເຝີເດ້ ກິນເຝີ ພາສາໄທເອີ້ນວ່າກ໋ວຍຕຽວ ມາກິນເຝີ. ບໍ່ມີມືກ້ອງນະ ມື້ນີ້ບໍ່ຄັກເວີຍ ບໍ່ມີມືກ້ອງເວີຍ. ເຈົ້າຂາກິນເດ້ ບໍ່ມີມືກ້ອງ ວ່າກິນທີລະຄົນບໍ່? ບໍ່ ບອກກິນທີລະຄົນວ່າຊັ້ນບໍ່? ຈັກໃຫ້ລືມປຸງຕົວໃດລະບໍ່ຮູ້. ລືມປຸງຕົວໃດແລ້ວ ໝາກເຜັດ ໝາກເຜັດປົ່ນ ປົ່ນ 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 ເຜັດປົ່ນ ຄືປິ ນີ້ຄືຜັກນີ້ ຜັກແກ້ມ ຜັກແກ້ມ ແກ້ມ ຜັກແກ້ມ ພາສາໄທເອີ້ນວ່າຜັກແກ້ມ. ໂອເຄ. ໂອ້ຍ ເປັນຫຍັງ? ກິນຢູ່ນີ້ໂຄດແຊບເລີຍ ເຂົ້າປຽກ. ແມ່ນ ກິນເພີ້ເຂົ້າປຽກບໍ່ຜິດ ກິນເຂົ້າປຽກຜິດ ກິນເພີ້ ເຂົ້າປຽກແລ້ວບັດນີ້. ກິນຮ້ານນີ້ໂຄດແຊບເລີຍ. ດົນແລ້ວບໍ່ໄດ້ມາຮ້ານນີ້ ໄດ້ມາສີ່ເທື່ອແລ້ວ ດົນບໍ່ໄດ້ມາ. ເບິ່ງ ເບິ່ງ ກິນເບິ່ງ ກິນເບິ່ງ. ມາສອງຄົນ. ສອງຄົນ. ກິນເບິ່ງ. ອໍ ເຜັດ ອໍ ເຜັດ. ໂອ້ ກິນໂຄດແຊບເລີຍວ່ະ. ລູກມາໄດ້ຢູ່ນີ້ຫັ້ນສີ່ເທື່ອແລ້ວ ມາກິນຢູ່ນີ້ ສີ່ເທື່ອແລ້ວໄດ້ກິນຢູ່ນີ້. ລູກຍັງຈື່ນະ ຂີ່ຂັບລົດອັນນັ້ນເດ້ ໄປຂັບລົດດຳຄັນສີຂາວແຕ່ກ່ອນເດ້ ຊ່ວງເດືອນຫຍັງວະ ເດືອນ 3 ເດືອນ 4 ບໍ 4 ເດືອນ 5 ບໍ ຊ່ວງນັ້ນໄປ ມາຊ່ວງເດືອນ 3 ເດືອນ 4 ນີ້ແຫຼະ ປະມານ ແມ່ນແຫຼະ ຊ່ວງນັ້ນແຫຼະ. ຫື? ບໍ່ ເອົາລົດໃຫຍ່ໄປເດີ ລົດດຳຄັນສີຂາວເດີ ຕົວແວ່ນແຕກຢູ່ນານເດີ. ມາຢູ່ນະ ຮ້ານແຕ່ລະເທື່ອບໍ່ໄດ້ມານະ ຮ້ານແຖວບ້ານ ຮ້ານອື່ນນີ້ວ່າບໍ່ມັກ ມັກແຕ່ ມັກໄປຮ້ານນີ້ ກິນຮ້ານນີ້ແຊບກວ່າ. ຈະກິນອີ່ຫຍັງໃນນັ້ນ? ບໍ່ຄິດດອກທີ່ຈະມາດູ. ເຂົາກິນຕ່າງ ເຂົາໃຫ້ກິນອັນນັ້ນ ເຂົາໄປໃສ່ ເຂົາໄປໃສ່ອັນນັ້ນ ຈະກິນເຜັດອັນນັ້ນ. ແລ້ວແຕ່ມັນກິນ. ຕານ. ປຸງບໍ່ແຊບບໍ່? ຂ້ອຍປຸງແຊບ ປຸງແຊບໄດ້ຢູ່ນະ. ໂຄດຂົມເລີຍຊ້ຳ ໂຄດຂົມເລີຍກິນ. ນີ້ຄືຜັກແກ້ມ. ໂອ້ ສາມໜ່ວຍ ສາມໜ່ວຍ ສາມໜ່ວຍ. ແຊບເວີຍ ແຊບເວີຍ. ກໍຣີວິວຜູ້ສາວແດ່ ອາຫານຍັງຂາຍດີ. ໂອ້ຍ ຜູ້ສາວ ໂອ້ຍ ຕາຍກ້ອງ ຕາຍກ້ອງ ຕາຍກ້ອງເລີຍ. ມັນພາສາກິນບໍ່ແຊບແລ້ວ ມັນອາຍກ້ອງເລີຍ ພາສາກິນບໍ່ແຊບແລ້ວ ມັນອ້າປາກເລີຍຢູ່. ມື້ນີ້ບໍ່ມີຄົນມືຈັບກ້ອງ ຈັບເອງມື້ນີ້ ຖ່າຍເຈາະໆໜ້າ. ເຈົ້າຢູ່ນີ້ບໍ່? ເຈົ້າຂອງຮ້ານ ຍັງຮຽນບໍ່? ຍັງຮຽນ ອອກລະ ອອກ 2-3 ປີແລ້ວ ເຫັນຂາຍເຄື່ອງນີ້ນະ ຫຍອກຊື່ໆເນາະ. ຊື່ຫຍັງ? ໂອ້ ມັນລົມສາວອີກ ໂອ້ ສາວ ມັນລົມສາວ ຊື່ມີ ມັນລົມສາວນີ້ ນີ້ລົມສາວນີ້ ຫ່າງກັນກໍຍັງລົມໄດ້ໂອ້ຍ. ຢ່າມາເຂົ້າໃກ້ກໍໄດ້. ຂົ້າໂຕນີ້ເອົາໄວ້ແກມໃຫ້ມັນເຜັດ ຈະໃສ່ໂຕນັ້ນ ບໍ່ກິນກໍເອົາໂຕນີ້ ຜັກນີ້ໄວ້ແກມ ແກມກິນກັບໂຕນີ້ ໃຫ້ມັນເຜັດ. ບໍ່ກ່ຽວກັນ ໄດ້ກິນເຝີແລ້ວບໍ່ກ່ຽວກໍໄດ້ ເພິ່ນກິນກ່ຽວ ຄືບໍ່ ຮະ ອາຍຸຈັກປີ? ອາຍຸຈັກປີ? 18 ຄິດວ່າ ອັນເນາະ 18 ເຕັມເດ້ 19 ຍັງ ຄິດວ່າ 35 ລົງ ບໍ່ດອກ ໂອ້ຍ ມຸກວ່າ ບໍ່ຮອດປີ. ວ່າເບິ່ງ ວ່າເບິ່ງ ເບິ່ງກ້ອງຕິ ຊິອັດປາກຕິ ອາຍກ້ອງຫັ້ນນະ ເບິ່ງສາວອາຍກ້ອງຫັ້ນ ສາວອາຍກ້ອງ. ສາວອາຍກ້ອງນີ້. ຢ່າຊິຊື້ນັ້ນນະ ນີ້ ຢ່າຊິແຈ້ງ ຢ່າຊິໄປເອົານະ ທີ່ມັນຫຼຸດນັ້ນນະ ສັກກໍລົງນະ. ໂດຍ ຮະ ແຊບເວີຍ. ມາເດີ ມາກິນນຳກັນເດີ ກິນເພີນ ຢູ່ຈັກຮ້ານຫຍັງເລີຍ ລືມຊື່ຮ້ານ ແຕ່ວ່າຮູ້ຈັກເມືອງຊະນະໄທຊື່ ແຂວງອັດຕະປື ເມືອງຊະນະໄທ ອັດຕະປື. ຢູ່ບ້ານມິດສຳພັນ ບ້ານເມືອງຊະນະໄທ ແມ່ນບໍ່? ຈັກຮ້ານແນວໃດເລີຍ ຣີວິວຮ້ານໄດ້ບໍ່? ຫຶ? ບອກເບິ່ງ ຣີວິວຮ້ານໄດ້ບໍ່? ບອກໃຫ້ເບິ່ງ ຣີວິວຮ້ານເຂົາແດ່. ເດ້ ຣີວິວເບິ່ງ ບອກເບິ່ງ ຈະເວົ້າ ເວົ້າອີກ ເວົ້າໃຫ້ມັນກອງ ຢູ່ບໍ່ ຢູ່ໃນ ບໍ່ເຄີຍ ບໍ່ເຄີຍຢູ່ໃສ? ຣີວິວບໍ່ເປັນ ອ່ານຊື່ໆນະ ອ່ານຊື່ໆ ເຫັນບໍ່? ອ່ານຊື່ຮ້ານນັ້ນ ຣີວິວຮ້ານເຂົານະ ອ່ານບໍ່ເປັນ ເອົານະ ມັກຈະອ່ານ. ຮ້ານເຝີແຊບແມ່ໄຊ ກິນຮ້ານເຝີ ຮ້ານເຝີແຊບແມ່ໄຊ ກິນຮ້ານນີ້ນີ້ ຢູ່ເມືອງສະໜາມໄຊ. ໃຜຢູ່ເມືອງສະໜາມໄຊກໍມາກິນແດ່ຢູ່ນີ້ ໃຜຄົນສະໜາມໄຊມາກິນຢູ່ຮ້ານອັນນັ້ນແດ່ ຮ້ານເຝີແຊບແມ່ໄຊນີ້ ວຽງໄຊ ວຽງໄຊແມ່ໄຊເດ້. ໂອ້ຍ ຊື້ໝີ່ຕໍ່ ຢ່າລືມ ຈະແພງເນາະ ອີ່ຫຼີ. ຫຼິ້ນບໍ່ເປັນ ຫຼິ້ນເຟສບໍ່? ຊື້ເຟສຈັ່ງ ຊື້ເຟສຈັ່ງໃດ? ບ່ວງ ເອົາໄວ້ ລອກຈັກຄຳແດ່ບ້າ ສີ່ຫ້າໜ່ວຍນີ້ລອກຈັກຄຳບາດດຽວນີ້ ລອກ. ປານນັ້ນບໍ່ວະ? ແຊບເວີຍ. ໂຕນີ້ເຂົາໄວ້ແກມກິນກັບໝາກເຜັດ ໂຕນີ້ຈະບໍ່ຮູ້ວິທີກິນ ໄວ້ມັນເຜັດ. ເຂົາກິນແລ້ວນີ້ ກິນກັບຜັດແດງນີ້ ກິນບໍ່? ໃສ່ອັນອື່ນບໍ່ມີບໍ່? ໂອ້ຍ ແຊບຫຼາຍ. ດົນແລ້ວບໍ່ໄດ້ມາ 3-4 ເດືອນແລ້ວບໍ່ໄດ້ມາ ຫາກະມາອີກ. ຮະ? ຍັງແຊບຄືເກົ່າ ຍັງແຊບຄືເກົ່າເລີຍ. ວ່າ ພາສາບອກໄປຈ້າ ຊວນຜູ້ສາວນີ້ຈົ່ມກັນ. ໂອ້ຍ ຜູ້ສາວຈົ່ມຫາແລ້ວ. ມື້ອື່ນໄປຫຼິ້ນຕິ ມື້ອື່ນໄປບໍ່? ມື້ອື່ນໄປຫຼິ້ນຕິ ຢູ່ຫາດຍາວ. ມື້ອື່ນໄປຫຼິ້ນຕິຫາດຍາວ ຫາດຍາວ ມື້ອື່ນໄປບໍ່? ເຂົາຊ່ວງເຮືອມື້ອື່ນ ມື້ຮືນະ 12 ນັ້ນ. ມື້ນີ້ຈະໄປລົງຕິດຕັ້ງ ອັນນັ້ນ ຕິດຕັ້ງເຄື່ອງສຽງມື້ອື່ນ ໄປ ເອີ ໄປຫຼິ້ນຊື່ໆ ໄປອັນນັ້ນ ໄປເບິ່ງອັນນັ້ນຊື່ໆ. ແມ່ນ ມື້ອື່ນຂ້ອຍຊິມາແຕ່ເຊົ້າເດ້ ມື້ນີ້ ໄປອັນນັ້ນ ຕິດຕັ້ງເຄື່ອງສຽງເດ້ ເອົາລົງເຄື່ອງສຽງມາຢູ່ນີ້. ມື້ອື່ນກໍມາແຕ່ເຊົ້າ ເຂົາວ່າຕິດຕັ້ງເຄື່ອງສຽງເດ້ ເຂົາວ່າວົງມາແຕ່ບ້ານມາຫຼິ້ນຢູ່ນີ້ເດ້ ມາຫຼິ້ນຢູ່ນີ້. ມາແຕ່ມື້ອື່ນນະ ເຫັນບໍ່ ສອງຄືນນີ້ນອນນີ້ ນອນຕາມໃສ່ສອງຄືນເລີຍ. ບົນຊ່ວງເຮືອຢູ່ສະໜາມໄຊມື້ໃດບໍ່? ບົນຊ່ວງຢູ່ສະໜາມໄຊມື້ໃດບໍ່? ບົນຊ່ວງເຮືອຢູ່ສະໜາມ ໄຊມື້ໃດ? ໂອ້ ລອງຖາມ ມື້ນະ ຖາມເຂົາວ່າ ກໍວ່າທີ 12 ທີ 12 ຢູ່ຫາດຍາວຕິ 12 ຫາດຍາວກໍຊ່ວງ ແມ່ນບໍ່? ຫາດຍາວ ຕັ້ງແຕ່ມື້ອື່ນນະ 12 ຫາດຍາວ. ແມ່ນບໍ່ວະ? 25 ໂອນຍັງໂດນ. ຄືວ່າອີ່ມໄວ ອີ່ມກໍເມືອ. ກິນໂຕນີ້ ຕອນແລກບໍ່ໄດ້ກິນເຂົ້າເດ້ ກິນໂຕນີ້ ໝົດມື້ ມື້ອື່ນກໍຍັງບໍ່ໄດ້ກິນນະ. ຄືມື້ວານນີ້ຂ້ອຍບໍ່ໄດ້ກິນເຂົ້າໝົດມື້ ກິນແຕ່ນັ້ນ ກິນແຕ່ຕຳໝີ່ນີ້ ຄົກ 3,000 ເຂົາຕຳຢູ່ບ້ານ ຄົກດຽວກິນຜູ້ດຽວ ບໍ່ໄດ້ກິນເຂົ້າເລີຍ ໝົດມື້ ກໍເລີຍໄປຫຼິ້ນໄປກິນເຫຼົ້າໃນມື້ວານນີ້ ກິນເຫຼົ້າ ເຂົາເອີ້ນກິນເຫຼົ້າ ກໍເລີຍໄປກິນນຳເຂົາ. ກິນຄຳໃຫຍ່ຍັງ 3 ໂມງພໍດີ ຄຳສຸດທ້າຍ ກຽມເຂົ້າຢູ່ນີ້ເດ້. ເຊັນຫາຕອບນັ້ນ ເຫັນເຊັນຫາຕອບນັ້ນ. ບືນກິນເກືອບຊິບໍ່ເບິດ ບືນນະ. ໂອ້ ອີ່ມໄວນຳ ຕ້ອງໄດ້ ມື້ໜຶ່ງເຄິ່ງມື້ບໍ່ໄດ້ກິນເຂົ້າ ກໍໄດ້ກິນ ອີ່ມໄວຂະໜາດກິນມື້ໜຶ່ງ. ເອົານ້ຳໄປກິນ ຮະ ມາກ່ອນ. ເຜັດ ກິນບໍ່ເບິດ. ເອົານ້ຳໄປກິນ. ບໍ່ ບໍ່ ບໍ່. ຊິກັບແລ້ວບັດນີ້ ຈ່າຍເງິນກ່ອນ ກຽມຊິກັບແລ້ວບັດນີ້ ຈ່າຍເງິນກ່ອນ ກຽມຊິກັບແລ້ວ ຈ່າຍເງິນກ່ອນ ຈ່າຍເງິນນຳແມ່ແລ້ວບັດນີ້. ກັບລະ ກັບແລ້ວ ນຳເອົາອີກ ມີເວລາໄປອາບໃໝ່. ບໍ່ມີນ້ຳບໍ່? ບໍ່ ບໍ່ມີ. ໄດ້ເດີ ເດີ. ຂອບໃຈຄືກັນແຫຼະ ຈະໄດ້ກັບກ່ອນ. ຕະຫຼາດສະໜາມໄຊລົດໂຕນີ້. ຂາຍເທົ່າໃດນີ້? ຂາຍເທົ່າໃດ? 68 ຂາຍຈັກ ຈັກບໍ່ມີບໍ່? ຈັກມັນບໍ່ມີດອກ ມີໂຕ ແມ່ນເປັນລົດຂອງຈີນບໍ່ໂຕນີ້? ເປັນລົດຂອງຈີນບໍ່? ຄື ຈູສັ່ງຢູ່ໃນແຊັດເອົາ ຊິຖືກກວ່າ. ງານເທົ່າໃດ? ຢູ່ນີ້ເທົ່າໃດ? ອັນ 28 ບໍ່? 2 ລ້ານ 8 2 ລ້ານ 8. ຢ້ານວ່າຕົວນີ້ລົດລື່ນກັນໜ້ອຍໜຶ່ງຊື່ໆນະ ໜ້ອຍໜຶ່ງ ກັບໄດ້ລື່ນກັນໄດ້. ເດ ໂອ້ ຊື້ຕິດຈັກ ບໍ່ໄດ້ມີຕິດຈັກ ບໍ່ມີ. ນີ້ຈັກຊື້ໃໝ່ອີກ. ຕະຫຼາດສະໜາມໄຊ ຕະຫຼາດສະໜາມໄຊ ຕະຫຼາດສະໜາມໄຊ. ຕະຫຼາດສະໜາມໄຊ ມາແລ້ວ ນີ້ເຂົ້າມາແລ້ວ ແລ້ວ. ໂອ້ ນ້ຳໃສແຂວງອັດຕະປືເບິ່ງ ບ້ານເວັດສຸພັນເມືອງ ນ້ຳໃສແຂວງອັດຕະປື ລົດບໍ່ໄດ້ມາແລ້ວ. ແບບນີ້ນະ ຂາບດຳໆ. ວ່າສາເຫດເປັນຫຍັງ? ກ່ອງມັນເປື້ອນ ກ່ອງມັນເປື້ອນ. ນ້ຳມັນເຄື່ອງ ນ້ຳມັນເຄື່ອງໂຕ D95. ສະຕິກເກີແດງກໍມີນະ. ຕະຫຼາດສະໜາມໄຊ ຕະຫຼາດສະໜາມໄຊ ໂອ້ ນີ້ ນີ້ ດູ ດູ ຕະຫຼາດສະໜາມໄຊ ຕະຫຼາດສະໜາມໄຊ ນີ້ ຕະຫຼາດສະໜາມໄຊ ບ້ານເວັດສຸພັນ ແຂວງອັດຕະປື. ບັນຍາກາດຄວາມ 5,000 ໃສ່ນ້ຳມັນ. ເຈົ້າເວົ້ານັ້ນເດ້ ບໍ່ແລ້ວ.